ໄອ້ບ່າວຄົນຫຼໍ່ ບ່າວສະຫວັນນະເຂດ ບາດນີ້ 2 ໂມງ 2 ໂມງ ອ້າຍກໍ 1 ໂມງ 1 ໂມງປາຍ 1 ໂມງເຄິ່ງ ຂ້ອຍ 3 ໂມງ ເຕັມເລີຍ. ໂອ້ ສຸດຍອດເລີຍ. ບ່າວນິວມາກ່ອນ ພີ່ນ້ອງເອີຍ. ເອົ້າ ຄືລົດສອງຄັນ. ໂດຍ ສະບາຍດີເດີ. ໂອ້ຍເນາະ ເຊຟເພິ່ນຖ້າ ພີ່ນ້ອງ ຢ້ຽມຢາມ. ໂອ້ ໂດຍ ສະບາຍດີເດີ. ໄປໆ ເຊີນ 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 ເຊີນກິນເຂົ້າ ນ້ຳເນາະ. ເອົ້າ ໄປໃສໝົດທີມງານ? ມີສ່ຳນີ້ແຫຼະ ຄົນແລກ ສ່ຳນີ້ບໍ່? ເພາະວ່າ ບາວລີກະເພິ່ນຊິອອກມາຊື້ແນວກິນກ່ອນ ບ່າວຍາວເພິ່ນ. ສະບາຍດີເດີ. ຂໍຂອບໃຈຫຼາຍທີ່ຕ້ອນຮັບ ເປັນຈັ່ງໃດເນາະ. ມື້ໜ້າມາໃໝ່. ໂດຍ ໂດຍ ຖ້າມີໂອກາດກະໄປຢ້ຽມຢາມ. ໂດຍ ໂດຍ ຢູ່ລາວໃຕ້ ຢາກໄປຢູ່ເດ້ ໄປທ່ຽວ. ພີ່ນ້ອງເອີຍ ເປີດພາບມາ ພີ່ເດີ ພີ່ນ້ອງເດີ ຢູ່ຫ້ອງນ້ອງເມກ ໂອ້ ບ່າວເບີ 10 ບ່າວເບີ 10 ໂທ້ ຂັງກັນ ມາຮັບນ້ອງເມກມາ ພີ່ນ້ອງເອີຍ. ໂອ້ ເຮັດເຊີ ສະບາຍດີເດີ ນ້ອງເມກເດີ. ໄອ້ບ່າວຄົນຫຼໍ່ ບ່າວສະຫວັນນະເຂດ ບາດນີ້ 2 ໂມງ 2 ໂມງ 2 ໂມງ ອ້າຍກະ 1 ໂມງ 1 ໂມງປາຍ 1 ໂມງເຄິ່ງ ຂ້ອຍ 3 ໂມງ. ອ້າວ ນອນເດິກແທ້ ບໍ່ເຄີຍນອນເດິກສ່ຳນັ້ນໃດ. ຂ້ອຍ ມັນກະ 12 ໂມງປາຍເນາະ ບ່າວຕຽງເມືອເນາະ 12 ໂມງ 12 ໂມງ 50 ນາທີລະເມືອ. ອ້າຍກະໜຶ່ງບໍ່ໄດ້ອາບນ້ຳໃນເນາະ ນອນຕຶ້ມເລີຍ. ໂອ້ ບໍ່ໄຫວແຫຼະ ປວດໝົດແຂ້ງໝົດຂາ ຍ່າງເດ້. ແມ່ນເລີຍ ເຮົາຍ່າງ ຕື່ນເຊົ້າມາຍັງຮູ້ສຶກເຄັ່ງ ແບບມັນບໍ່ຢາກຍ່າງນະ. ນ້ອງເມກແຊັດຫາກະແບບມັນບໍ່ຢາກຍ່າງ ມັນເປັນເມື່ອຍເລີຍ ພີ່ນ້ອງເອີຍເນາະ. ສະບາຍເດີ ສະບາຍດີ. ໂດຍ ປະທານເຈັບ ໂດຍ ພີ່ນ້ອງເອີຍເນາະ. ຕົ້ມໄກ່ຖ້າແຕ່ເຊົ້າພຸ້ນແຫຼະ ແຊັດບອກໄອ້ຍາວ. ໂອ້ ຕິເພິ່ນແຫຼະ ພີ່ນ້ອງເອີຍເນາະ. ຕ້ອນຮັບບໍ່ຕິຢູ່ດອກ ແຕ່ວ່າມັນເມື່ອຍອີ່ຫຼີນະ. ບ່າວເຈັບໄປປຸກສອງເທື່ອ ນອນ ໄປພໍດີເຮົາກັບເດິກ. ມັນເດິກເດ້. ອ້າຍກໍບໍ່ເຄີຍຍ່າງໄກສ່ຳນັ້ນໃດ ແລ້ວກໍບໍ່ເຄີຍນອນປານນັ້ນ. ນອນ 1 ໂມງບໍ່ເຄີຍເດ້ ສູງສຸດແຫຼະ ເອົາ 11 ໂມງ. ນ້ອງເມກນອນຢູ່ໂຮງແຮມ ໂຮງແຮມບໍ່ເລີຍ ເຮືອນພັກເນາະ ບ້ານພັກເນາະ ຫ້ອງແຖວ ແຖວ ອາພາດເມັນ. ນ້ອງກໍນອນຢູ່ໂຮງແຮມ ແຕ່ບໍ່ໄດ້ຖ່າຍຄລິບຊ້ຳ ບ່າວໂກ້ບໍ່ຖ່າຍເນາະ. ແຕ່ວ່າດີຢູ່ຫ້ອງນອນ ແຕ່ວ່າແພງເນາະ 300,000 ບ່າວຕຽງເພິ່ນຈ່າຍ. ແຕ່ວ່າມື້ອື່ນກໍກັບແລ້ວເນາະ ມີແຕ່ນ້ອງເມກແລ້ວບັດນີ້ ຢູ່ນີ້ແຫຼະ ປະຈຳການ ປະມານເດືອນໜຶ່ງຈັ່ງລົງໄປອີກເນາະ ໄປເບິ່ງສວນ. ແຕ່ວ່ານ້ອງກໍຊິໄປຈອບຢູ່ດອກ ລອຍໄປຈອບເບິ່ງ ເພາະມັນກໍບໍ່ມີຫຍັງແຫຼະ ເສຍຫຍ້າໝົດແລ້ວເດ້ ມີແຕ່ວ່າສີດຢາ ຖ້າວ່າມັນໃຫຍ່ເນາະ. ແມ່ນ ງວດໜ້າໃຫ້ເພິ່ນຊອມເບິ່ງ ເພິ່ນກໍຊິສີດຢາ. ໂດຍ ສີດຢາ ຊື້ອັນນັ້ນກ່ອນ ຊື້ເສື້ອກ່ອນ ເສື້ອຫົ່ມ ໝົດແລ້ວ. ໄປຕະຫຼາດບໍ່? ທັນຢູ່ບໍ່? ຄາວດຽວເນາະ. ຄາວດຽວໄດ້. ເຂົ້າໄປ ເປັນຍັງໄງເນາະ. ເອົາ ຈັບໄວ້ເລີຍ ປະທານໂກ. ໄປ ພີ່ນ້ອງ ໄປຕະຫຼາດກ່ອນ. ຈັ່ງມື້ນີ້ບ່າວຍາວເພິ່ນເນາະ ເພິ່ນຊວນໄປກິນເຂົ້າກິນນ້ຳຢູ່ເຮືອນເພິ່ນນັ້ນແຫຼະ. ແຕ່ວ່າບ່າວຕຽງເພິ່ນຊິພາໄປໃສກໍບໍ່ຮູ້ ແຕ່ວ່າມື້ນີ້ເລາະໝົດມື້ເນາະ. ເພິ່ນວ່າພາໄປເບິ່ງເຮືອນທີມງານທາງລາວກາງ ແລ້ວກະມື້ອື່ນບ່າວນົງກໍກັບ ພີ່ນ້ອງເນາະ ກັບທີມງານ ເພາະວ່າຢູ່ໃນໃຈຢູ່ດົນຢູ່ພີ່ນ້ອງເນາະ. ແຕ່ວ່າມັນ ຄັນຢູ່ດົນເຮົາກໍຢູ່ແບບໄປເລາະໄປຫຍັງໄປທ່ຽວນີ້ກະ ມັນກໍບໍ່ຄັກຫັ້ນນະ. ເພາະເຮົາເປັນທີມງານສາຍບຸນເນາະ ຊ່ວຍເຫຼືອ ມັນບໍ່ແມ່ນວ່າໄປທ່ຽວນະ ບໍ່ແມ່ນສາຍທ່ຽວ. ຖ້າວ່າມີແຕ່ມື້ໜ້າມື້ໃນ ຖ້າມາກໍມີແຕ່ ຕຽມຕົວໄປເນາະ ເຄື່ອງຄົບຊຸດ ຖ້າມາກະເພິ່ນຊິເລາະຫາຖ່າຍຄລິບແບບຊ່ວຍເຫຼືອທາງນີ້ພີ່ນ້ອງເນາະ ລອງໄປແນວນັ້ນເບິ່ງເນາະ. ໂດຍ. ຖ້າວ່າໄດ້ມາ ຕອນນີ້ມີແຕ່ວ່າມາເບິ່ງ ມາຢ້ຽມຢາມຊື່ໆ ແລ້ວກະທີ່ສຳຄັນຄືມາເອົາບຸນນັ້ນແຫຼະ. ຮ່ວມບຸນ. ໄປ. ຮູ້ແລ້ວບັດ. ຮະ? ຮູ້ແລ້ວ. ຮູ້ແລ້ວບໍ່? ບໍ່ຮູ້ແລ້ວອ້າຍ ໄປຍັງລືມຢູ່ນີ້ ແຕ່ວ່າຄືຢາກຜືດເວີຍ ພວງມາໄລກໍໄດ້. ຄັນວ່າບໍ່ຮູ້ກໍ ໂອ້ ເປັນຄືນໃນນັ້ນເນາະ GPS ເອົາ. ຄືນຢາກຜືດແດ່. ມັນຫຍັງດອກ ມັນທາງເສັ້ນດຽວມາ. ທາງນີ້ເສັ້ນດຽວ ເຮົາກໍບໍ່ຍາກ ຊື່ເລີຍມາເລີຍ ແຕ່ວ່າບາງເທື່ອນີ້ແຫຼະເຮົາບໍ່ຈື່ GPS. ແຕ່ວ່າຄືນ້ອງເມກຢູ່ເນາະ ເຮົາກໍໃຊ້ GPS ເອົາແຫຼະ. ຕະກີ້ກໍບໍ່ຮູ້ຊະ. ເບິ່ງ GPS ເອົາ. ຢູ່ດົນໄປແບບວ່າ 2 ປີແລ້ວບໍ່? 2 ປີປາຍ. 2 ປີແລ້ວນ້ອງ 2 ປີປາຍ ຊິເຂົ້າສາມແລ້ວເດ້. ເດືອນນີ້ກໍເປັນວ່າ ເດືອນ 7 ເດືອນ 8. ເດືອນຫຍັງບ່າວເມກຂຶ້ນມາປີ? 10 ບໍ່ 11 ບໍ່? ປີແລກ. ປີແລກ ປີແລກກໍເດືອນ 1. ເດືອນ 1 ເນາະ. ເດືອນທີ ທາງໃດບັດນີ້? ກໍຊິໄປຕະຫຼາດ. ໄປຕະຫຼາດກ່ອນ ຊື້ເຄື່ອງກ່ອນ. ໄປຕະຫຼາດ. ຊື້ເສື້ອກ່ອນ. ດຽວນີ້ບໍ່ມີເນາະ. ກໍຊິມີຢູ່ ມີບໍ່? ໄປ ຢາກໃສ່ເສື້ອນັ້ນນະ ເສື້ອແຂນຍາວ ເພາະວ່າເສື້ອແຂນຍາວຢູ່ພຸ້ນກໍເປື້ອນໝົດແຫຼະພີ່ນ້ອງ. ຂາຍເສື້ອຜ້າ. ນີ້ບໍ່? ເສື້ອແຈັກເກັດທຳມະດານີ້ແຫຼະ. ນີ້ບໍ່? ແຈັກເກັດບໍ່? ຫວຽດບໍ່? ຫວຽດ ຈັກຫວຽດຈັກລາວ ເຂົ້າບໍ່? ບໍ່ເຂົ້າ. ມີຢູ່ບໍ່? ມີກໍໄປພຸ້ນເລີຍ ແຕ່ວ່າຕິດປ້າຍເລີຍເນາະ. ປ້າຍລາຄາ. ຄັກຢູ່ນັ້ນນະ ເຮົາບໍ່ມີເງິນເຮົາບໍ່ເຂົ້າ. ໂອ້ ຕະຫຼົກຕະລຽນ ແພງໄດ໋ຢູ່ນີ້ນີ້ ບ້ານເຮົາອັນພໍກິນຢູ່ເນາະ. ແພັກລະ 250,000 ໂອ້ຍ. ມາແຕ່ໄທ. ບ່າວເມກ ແພັກລະ 250,000 ຖືມາຈັກອັນສາມໜ່ວຍ ແລ້ວມາແກະຫຼັງແພັກຢູ່ນີ້. ທຸລຽນເຈົ້າບໍ່? ພໍດີ ພໍໄດ້ເຕີມນ້ຳມັນ. ບໍ່ ທຸລຽນເຈົ້າບໍ່? ເຊົາ ທຸລຽນເຈົ້າ ອັນທຸລຽນຕົວມາໃຫ້ອ້າຍກິນໄດ໋ ເຊົາໂລດ. ໄດ້ໃຫຍ່ວ່າ ແຕ່ວ່າໂຕແພັກນີ້ເຂົາກໍເບິ່ງແລ້ວ. ອັນໃດ? ໂຕແພັກແມ່ນບໍ່? ແພັກເຂົາກໍເຫັນແລ້ວເດ້. ແບບມັນຈະເປັນແນວໃດພີ່ນ້ອງ? ບ່າວນົງບໍ່ເຄີຍໂຊແບບນີ້ ໄປບ້ານໝູ່ນະ. ເຄີຍໂຊ. ມັນເປັນຄືແຮ່ງມາດຳເດ້ພີ່ນ້ອງ. ວານນີ້ ໂອ້ ໜ້າຕາໝົດ ຕາກແດດ. ຕາກແດດ ແຕ່ວ່າດີແຕ່ມີຜ້າໄຕເພິ່ນນະ ປຶ້ມຜ້າໄຕແຫຼະ ປົກຫົວ ບາລະມີເພິ່ນນັ້ນແຫຼະ ຄຸ້ມຄອງຫົວ ໜ້າຕານີ້ ສອງອັນພີ່ນ້ອງ. ແຄ່ນີ້ຢູ່ ໄກເຕີບບໍ່ ແຕ່ໄປ? ໄປຫາເຄື່ອງບໍ່? ເຮົາບໍ່ໄດ້ຊື້ຫຍັງໄປຝາກເພິ່ນເນາະ ຝາກໄປຕ້ອນບ່າວຍາວ ບໍ່ໄດ້ຊື້ຫຍັງມາເທື່ອເນາະ ເພາະວ່າຄັນຊື້ເລັກໆນ້ອຍໆກະ ສົມມຸດໄປຫຼາຍນະ ມື້ຜູ້ນັ້ນຜູ້ນີ້ອີກເນາະ ມັນບໍ່ທົ່ວເຖິງ ກໍເລີຍວ່າບໍ່ຊື້ຊະ ເພາະວ່າມາແລ້ວກໍບໍ່ໄດ້ຄິດວ່າຊິມາຢ້ຽມຢາມໝົດເດ້ພີ່ນ້ອງເນາະ ແຕ່ບ່າວຕຽງເພິ່ນວ່າກະເທີນມາແລ້ວ ແຕ່ເພິ່ນຍັງໃຫ້ຢູ່ປະມານ 5-6 ມື້ ແຕ່ວ່າມານົງກະແມ່ເຖົ້າຫັ້ນແຫຼະພີ່ນ້ອງ ເພາະວ່າຕ້ອງມື້ນັ້ນກໍໄປ. ນີ້ ໃກ້ແລ້ວ. ໃກ້ບໍ່? ອັນດຽວບໍ່? ກໍມີຢູ່ ຢູ່ຫັ້ນ ຄືວ່າເຫັນງາມຢູ່ເດ້. ງາມຢູ່ ເລື່ອງງາມບໍ່ຕິດອກ. ຄ່ອຍໄປເດ້ ສັງເກດເບິ່ງ ມັນບໍ່ຫຼາຍຢູ່ຕະຫຼາດ. ເສື້ອຜົກເສື້ອຜ້າ ພຽງຊື້ເສື້ອຜ້າກ່ອນ. ແຕ່ວ່າແຕ່ນີ້ໄປໄກບໍ່ ບ່າວຍາວ? ປະມານກິໂລໜຶ່ງ. ກໍບໍ່ໄກເນາະ ຢູ່ເຊໂນເລີຍລະເນາະ. ຂຶ້ນທາງເຊໂປນ. ນີ້ບໍ່? ເຊໂປນບໍ່ທາງນີ້? ຕົງໄປ. ເອົາ ກາຍວົງວຽນມານະບໍ່? ເຖິງບ້ານບ່າວນິວນະ. ຍັງ. ບ້ານບ່າວນິວທາງນີ້ບໍ່? ທາງນີ້ບໍ່? ແມ່ນ. ດຽວວົງວຽນ ຕົວວົງວຽນກາງນະ ກາຍມາ ກາຍແລ້ວ. ວົງວຽນກາງກໍບໍ່ເຫັນບໍ່ ເຮົາ ປຕທ ເຮົາອຽວ. ເອົາ ບ່າວຕຽງເດ້ ອອກມາເດ້. ເສັ້ນທາງ ເພາະວ່າລາວຕື່ນ ລາວນອນ ໂອ້ ປານນັ້ນ 4 ໂມງ 5 ໂມງບໍ່ຈັກ ຂະຫຍັນຄືນນີ້. ໂດຍ ເພິ່ນກຳລັງ ອັນນ່າ ມາຮັບເຮົາອອກໄປ ເມື່ອຍຫຼາຍແລ້ວ. ລຸກບໍ່ໄດ້ ລຸກກໍຍາກ ປວດແຂງ ສວຍ. ກໍຍ້ອນວ່າຊິໄປເບິ່ງທາດອີຮັກ ໂອ້ ບໍ່ໄຫວດອກ. ທາດອີຮັກ. ເພິ່ນນີ້ຕື່ນ 7 ໂມງກໍຕື່ນ. ໄປບໍ່ໄດ້ຍິນນຳ. ຕາຍກໍຕື່ນຢູ່ 7 ໂມງ ແນວ 7 ໂມງ ແຕ່ມັນລຶ້ງເດ້ເຮົາ ແຕ່ວ່ານອນກໍບໍ່ ນອນບໍ່ຫຼັບດອກ ຮອດ 9 ໂມງ 7 ໂມງ 8 ໂມງ 9 ໂມງ. ນອນແຊ່ໄດ້. ເອີ ນອນແຊ່ໄດ້ ມັນເມື່ອຍເດ້ ແຕ່ວ່ານອນບໍ່ຫຼັບແຫຼະ ມັນສ່ຳນັ້ນເດ້ ສ່ຳ 6 ໂມງເຮົາຕື່ນແຫຼະ ແຕ່ຊິນອນເດິກສ່ຳໃດກໍຢ່ານະ ມັນຕື່ນສ່ຳນັ້ນແຫຼະ ມັນລຶ້ງເລີຍເດ້. ຊິມີແຕ່ໝ່ອງຫານດຽວຊະ. ເອີ ຫານດຽວກໍຢ່າແລ້ວ ໃສ່ໂສ້ໃສ່ຊະ. ມື້ອື່ນຈຶ່ງມາຊື້ແລ້ວ ມາຊື້ເທື່ອນະ. ຕະຫຼາດນັ້ນແຫຼະ. ເຂົ້າໄປຕະຫຼາດນັ້ນແຫຼະ ມີແຕ່ເຮືອນບ່າວຍາວບໍ່ທາງນີ້? ເອີ ບ່າວລີເດ້? ບ່າວລີຈັ່ງເຂົ້າບ້ານໂຄກ. ກັບຄືນບໍ່? ກ່ຽວລົງທາງປາກເຊ. ເອີ ຮອດວົງວຽນທາງບ້ານເຮົານີ້. ໂພດໂພເນາະ ບ້ານເພິ່ນເມືອງເພິ່ນ ພີ່ນ້ອງເອີຍ. ຄືນນີ້ກະເຮືອນບ່າວພັດໄຊພີ່ນ້ອງ. ໄປທາງສະຫວັນກໍໄດ້ເນາະ. ໄປບ້ານບ່າວພັດໄຊເພິ່ນ ໂອ້ຍ ຕ້ອນຮັບດີເປັນດີ. ກັບບ້ານ. ກັບບ້ານເຮົາບໍ່? ກັບບ້ານເຮົາ. ກັບບ້ານເຮົາເດີ. ເຊໂປນ. ວົງວຽນນີ້ແຫຼະ ຖາມ. ວົງວຽນປີ້ງໄກ່ບໍ່ນີ້? ນີ້ເຂົ້າເຮືອນບ່າວນິວ ເຂົ້ານີ້ກໍໄດ້ ເຂົ້າຫັ້ນ. ເອີ ໄດ້ເນາະ. ຈື່ເດີ ປະທານໂກຈະມາ ເຈີ GPS ເອົາ. ນີ້ແຫຼະ ມານັ່ງແຕ່ເຊໂນຄອຍ. ເຫັນຢູ່ດອກ ຄືນແຕ່ກີ້ ແຕ່ຄາວບ່າວນິວຍັງອ້ວນ ໆ ກິນຢູ່ຫັ້ນແຫຼະເນາະ. ມາວັນນີ້ ໂອ້ ຕົກໃຈ. ໂອ້ຍ ຂ້ອຍກໍຍັງຕົກໃຈຄືກັນ. ຕົກໃຈ. ລົງເປັນ 20 ໂລ. ຈະເປັນຫຍັງເນາະ ໂລກກົດໄຫຼຍ້ອນນີ້ໂຫດ ຂະໜາດນີ້. ກິນເຂົ້າບໍ່ໄດ້. ນີ້ເບິ່ງແມ່ ຕາງູເລີຍ. ກົດໄຫຼຍ້ອນອັນຕະລາຍເດ້ພີ່ນ້ອງ. ກິນນ້ຳເປັນຫຍັງ ກິນເຂົ້າເປັນຫຍັງ. ກິນນ້ຳກໍອອກຄືນຫັ້ນແຫຼະ ມັນດັນອອກຄືນໝົດ ກົດໄຫຼຍ້ອນ ອັນຕະລາຍ. ເປັນອັນຕະລາຍເລີຍ. ຕົກໃຈເລີຍ ບໍ່ ຈ່ອຍແຮງ. ເອົາຢາບຳລຸງເດ້ ບຳລຸງກວດໃຫ້ມັນກິນແບບນັ້ນ. ກິນຄືນ້ອງເມກກິນ ພີ່ນ້ອງເອີຍເນາະ. ໄປ ອ້າຍອັນນັ້ນກຳລັງອອກໄປເດີຕອນນີ້. ບໍ່ຍາວຫວາ? ໂຕບ່ອນໃດໃຈເມືອງບໍ່ມີ ວົງວຽນຫັ້ນບໍ່? ວົງວຽນ ປຕທ. ວົງວຽນ ປຕທ ໝ່ອງເຊເວັ່ນຫັ້ນ. ແມ່ນ. ວຽນໃຫຍ່ເດ້ບໍ່? ຄືວ່າຂຽນເຊໂນ ເຊໂນກໍຕ່າງບໍ່? ເຊໂນນີ້ມັນເປັນບ້ານຫຼືເປັນເມືອງ? ວົງວຽນໃຫຍ່ ເຊໂນກໍເມືອງຫັ້ນແຫຼະ ເມືອງເຊໂນ ເຫັນບໍ່ເຂົາຂຽນ. ເພິ່ນກໍວ່າແນວນັ້ນແຫຼະ. ນີ້ຊິບໍ່ເມືອງເຊໂນ. ສະຫວັນສິບປາຍ. ຄັນຊິເວົ້າບ້ານ ບ້ານເຊໂນກໍມີຄືກັນ ບ້ານເຊໂນກໍ ເຊໂນກໍຄື SENO ກໍຄື S ກໍຄືເສົາ ອີຫຍັງ ເສົາ ເອີ ແລ້ວກໍ ເສົາຫຼັກເມືອງ ອີຫຍັງບໍ່ ທິດເໜືອ ທິດໃຕ້ ທິດຕາເວັນອອກ ທິດຕາເວັນຕົກ ເມືອງສີ່ທິດ. ສີ່ທິດເນາະ. ເອີ. ເຊໂນບໍ່ເອົາ. ສີ່ທິດກໍຄືໄປທິດເໜືອໄປໃຕ້ກໍຕ້ອງມາຜ່ານເຊໂນ ຕົວຫຍໍ້ມັນ ມັນບໍ່ແມ່ນວ່າເຊໂນ ນ້ຳເຊນ້ຳຫຍັງ ແລ້ວກໍບໍ່ແມ່ນວ່າອັນນັ້ນ. ໂນ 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 ບໍ່ແມ່ນເນາະ. ເຮົາໄປ ມັນຕົວຫຍໍ້ຊື່ ຕົວຫຍໍ້ມາຈາກທິດເໜືອ ຕາເວັນອອກ ຕາເວັນຕົກ. ບ້ານຄົນດັງເລີຍພີ່ນ້ອງ ເຊໂນ. ໃຜດັງ? ບ່າວເຕົາເຈັບ ບ່າວເຈັບ ບ້ານຫ້ວຍດຳ ດັງທີ່ສຸດ. ສະບາຍບໍ່? ບ້ານຫ້ວຍດຳດັງທີ່ສຸດ. ຫ້ອງການພີ່ນ້ອງເນາະ ຫ້ອງການກໍບໍ່ມີບ່ອນຈອດ. ເຮົາບໍ່ໄດ້ໄປເລີຍ ບໍ່ໄດ້ໄປເລີຍ ຊິກັບມາ. ຍັງເມືອວຽງອີກບໍ່ເຈົ້າ? ເຮັດຫຍັງຢູ່ວຽງ? ຂຶ້ນ ຈະລົດນັ້ນນີ້ ສິບ ນີ້ລົດໃຫຍ່ເນາະ. ເອີ ອັນຕະລາຍເນາະ. ຈະລົດ ວ້າ ວ້າ ພາສາອັງກິດ ຂອງບໍລິສັດ ເພິ່ນເປີດທີ່ຫຍັງ? ແມ່ນ. ເພິ່ນໄປເຊໂປນເທົ່ານີ້ເລີຍເນາະ. ຊື້ເລີຍ. ຮອດຊາຍແດນຫວຽດນາມບໍ່? ແລ້ວກໍຮອດບ່ອນລາວໃຕ້ເຮົາ. ໂຄ້ງທາງຕະໂອຍ ທາງເມືອງນອງ. ທາງເມືອງນອງ. ແລ້ວຮອດເຊໂປນແລ້ວມັນຊິມີທາງແວະໄປເມືອງນອງ. ມັນແຍກເຊໂປນຫັ້ນເລີຍບໍ່? ແມ່ນ. ອອກບ່ອນເມືອງນອງທາງຕະໂອຍແລ້ວເນາະ. ແມ່ນ ເສັ້ນເມືອງນອງສອດໃສ່ຕະໂອຍ. ເອີ ໄກເຕີບ. ໄກບໍ່? ປະມານ 100 ປະມານ ເຈົ້າວ່າ 60 ປາຍຫຼັກ. ແຕ່ທາງມັນຍາກເດ້ 60 ປາຍຫຼັກ ແຕ່ທາງຍາກ. ປູກເສື້ອຜ້າ. ເຮົາແລ່ນໄວບໍ່ໄດ້ນະ ບໍ່ແທ້. ສ່ຳວ່າ 100 ຫັ້ນແຫຼະເນາະ 60 ມື້ 100 ປາຍ 200 ເມືອງນອງ 120. ແຕ່ເມືອງນອງຫາເຊໂປນ 30 ປາຍ ແຕ່ຮອດຕະໂອຍມັນກໍ 60 ປາຍຫຼັກ. ຕະໂອຍມາບ້ານເຮົາອີກບັດ 100 ປາຍ. ຕະໂອຍມາບ້ານເຮົາແລ້ວທາງຫຼາຍ. ຫຼາຍທາງ ທາງເນາະ. ແລ້ວກໍລົດຫຼາຍ. ແຕ່ວ່າກະດີກໍມີແຫຼະ ທາງປາກເຊນີ້ແຫຼະ ເພາະວ່າແຕ່ບ້ານເຮົາຫາປາກເຊ. ເອີ ມັນດີກໍທາງນີ້ແຫຼະເນາະ. ໄປເຊໂປນນີ້ ເພາະວ່າບໍ່ຕຽງໄປເຊໂປນແລ້ວ ຄັນຢາກກັບຄືນມັນ 200 ໄປ. ສະ ທາງໜ້າ ນີ້ບໍ່? ຮ້ານເບຍນີ້ບໍ່? ຄົນລະຟາກ ຄົນລະຟາກເລີຍບໍ່? ນີ້ບໍ່? ລົດໝໍນີ້. ໂອ້ ເຮືອນໃຫຍ່ເນາະ ເຮືອນໃຫຍ່ເລີຍ ແບບເຮືອນຫຼາຍເລີຍ ເຮັດທາງໃດ? ທາງນີ້ບໍ່? ນີ້ແຫຼະ. ເອົ້າ ເຂົ້າເລີຍເນາະ. ເຂົ້າ. ຈອດຢູ່ນອກບໍ່? ນອກກໍໄດ້ ໃນກໍໄດ້. ຈອດນອກເລີຍເນາະ ຂີ້ຄ້ານດ່ຽວເນາະ. ແຕ່ສະດວກສະບາຍ. ຂີ້ຄ້ານດ່ຽວ ບໍ່ແມ່ນວ່າຢ້ານເປື້ອນເດ້ ຂີ້ຄ້ານດ່ຽວ ເປື້ອນຢູ່ແລ້ວ ຂີ້ຄ້ານດ່ຽວໄປ ດ່ຽວກັບຄືນ. ເອີ ເຂົ້າໃນເປັນຫຍັງວະ? ບໍ່ຄືນະ. ມາເຮືອນໝູ່ເຮືອນຄູ່ ເອີ ໄປຈອດລົດຢູ່ນອກ ເຮັດຄືຄົນອື່ນຄົນໄກຢູ່ວະ. ເຮັດຄືຄົນອື່ນຄົນໄກແທ້ຊິວ່າ ແຕ່ວ່າເຮົານີ້ມັນບໍ່ຊ່ຽວຊານເດ້ ເຮົານີ້ ບໍ່ຊ່ຽວຊານຍ້ອນປະຕູນີ້ແຫຼະ. ດີ Channel. ເອີ ເຈົ້າ ປາ ເຊບພຸ້ນບໍ່? ເຊບເລີຍ. ໂອ້ ຕົ້ມໄກ່. ໂອ້ຍ ຕົ້ມໄກ່ໄຂ່ສາ. ເຊບເລີຍເນາະ. ໂອ້ ລະບົບເຂົານີ້ເນາະ. ຮະ? ເຊບເລີຍ. ເຊບເລີຍ. ໂອ້ ສຸດຍອດເລີຍ. ອ້າວ ໝໍນີ້ມາກ່ອນພີ່ນ້ອງເອີຍ. ເອົ້າ ຄືລົດສອງຄັນ. ໂດຍ ສະບາຍດີເດີ. ໂອ້ຍເນາະ ເຊບເພິ່ນຖ້າພີ່ນ້ອງ ຢ້ຽມຢາມ. ໂອ້ ໂດຍ ສະບາຍດີເດີ. ໄປໆ ເຊີນ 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 ເຊີນກິນເຂົ້າ. ເອີ ເອົ້າ ໄປໃສໝົດທີມງານ? ມີສ່ຳນີ້ແຫຼະ. ຄົນແລກ ສ່ຳນີ້ບໍ່? ເພາະວ່າ ບາລີກະເພິ່ນຊິອອກມາຊື້ແນວກິນກ່ອນ. ໂອ້. ໂອ້ ລົດຈັກແສນກວ່າບາດ. ພີ່ນ້ອງ ໂອ້ ລວມມັນກໍເປັນ 200,000 ກວ່າບາດ. ບ່ອນເຂົາເຈົ້ານັ້ນເນາະ ເຮັດພື້ນ ເບິ່ງບໍ່? ເບິ່ງໄດ້ນະ. ເຂົາຈູດນັ້ນເດ້ ເຕົາຖ່ານເດ້. ອັນບ່ອນເຜົາຖ່ານບໍ່? ເຂົາເອີ້ນວ່າ ເບິ່ງບໍ່? ໄປເບິ່ງໄປ. ຫ້ອງນ້ຳແລ້ວ ຫ້ອງນ້ຳຢູ່ໃນເຮືອນ. ອັນນັ້ນ ໄປແລ້ວເດີ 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 ໄປແລ້ວເດີ. ກະທົງວ່າງບໍ່? ໃຫຍ່ອີ່ຫຼີເນາະ. ເຜົາຖ່ານ ຢູ່ພຸ້ນບໍ່ຂາຍ? ແມ່ນເບິດ. ແມ່ນບໍ່ບັດນີ້? ມັນເປັນສູນໃຫຍ່ ສູນໃຫຍ່ເລີຍເນາະ. ບໍ່ເບິດ ເອົາເມືອ ປົກຢູ່ເດີພີ່ນ້ອງ. ເອົາ ບໍ່ມີດິນໃຜເລີຍເນາະ. ເພິ່ນໃຫ້ເປັນດິນລັດນະ ແຕ່ຕະກີ້ງາມກວ່ານີ້ ເພິ່ນເອົາດິນເຂົາອອກ. ໂອ້ ຕະກີ້ເຮົາມາຖ່າຍຮູບ. ເມຍນັ້ນເນາະ ເບົາຍາວເພິ່ນ. ສະບາຍດີເດີ. ຂໍຂອບໃຈຫຼາຍທີ່ຕ້ອນຮັບ ເປັນຫຍັງໄງເນາະ. ມື້ໜ້າມາໃໝ່. ໂດຍ ຖ້າມີໂອກາດກໍໄປຢ້ຽມຢາມ. ໂດຍ ຢູ່ລາວໃຕ້ ຢາກໄປຢູ່ເດ້ ໄປທ່ຽວ ບັນຍາກາດດີ. ໂດຍ ໄປຍາມເດືອນ 11 12 ນີ້ແຫຼະ ມ່ວນ ບັນຍາກາດ ຫຼິ້ນຕາດຫຼິ້ນຫຍັງ. ອໍ ສະບາຍ ມັນເປື້ອນ ມັນມື່ນ ຝົນແຫຼະຄູ່ມື້. ຂະໜາດບໍ່ແມ່ນຝົນກໍຍັງອົດເນາະ. ໂດຍ ຍາວໄປ ໂອ້ຍ ບໍ່ໄດ້ເຫັນຝົນ ເພິ່ນມັກໄດ້ ບໍ່ເຫັນແດດນະ. ໂດຍ ຊ່ວງບ່າວຍາວໄປຫັ້ນ ຊ່ວງ ຝົນຄືກັນເນາະ. ແມ່ນ ຝົນຄູ່ມື້ກັນໄປ ເພາະວ່າເພິ່ນໄປກໍເຮັດເຮືອນນ້ອງສາລີໄປເນາະ ຕອນນັ້ນ. ໂດຍ ແຕ່ບໍ່ຢາກໃຫ້ເພິ່ນມາແຫຼະ ແຕ່ວ່າຄາວຽກເພິ່ນຕອນນັ້ນ ເພາະຢາກໃຫ້ເຮັດແລ້ວກໍກະກຽມຂຶ້ນນຳກັນນະ. ເພິ່ນກໍຝາກເຄື່ອງຝາກຂອງມາ. ໂດຍ ນັ້ນແຫຼະ ຂໍຂອບໃຈຫຼາຍເດີ ໂດຍ ທີ່ຕ້ອນຮັບ. ໂດຍ ໂດຍ ບ່າວຍາວກໍລຸ້ນບຸກເບີກ ອັນບ້ານນ້ອງສາລີພຸ້ນແຫຼະ. ໂດຍ ທັບສວນ ປະຫວັດຕິສາດແລ້ວລາວ ໄປສູ້ຊົນນຳກັນ. ຖືວ່າສຸດຍອດເນາະ. ເປັນດິນໝົດເນາະ ຮອດພຸ້ນເນາະ ຄັກ ອຸດົມສົມບູນ. ນີ້ ບ່າວຍາວເພິ່ນພາໃຫ້ມາເບິ່ງອີ່ຫຍັງຂຶ້ນ ໂຮງເຜົາຖ່ານບໍ່? ໂຮງເຜົາຖ່ານ ສະຫວັນນະເຂດ. ບໍ່ແມ່ນລູກປືນບໍ່? ໂດຍ ຈະເປັນຫ້ອຍຫຍັງເນາະ ປ້ຳນີ້ ເອົາປືນນີ້ແຫຼະ ປ້ຳປືນເດ້ ປ້ຳປືນບໍ່? ແມ່ນ ສະບາຍດີເດີ ສະບາຍດີເດີ. ໂດຍ ຄວາມຄິດຂ້ອຍນີ້ ຄິດວ່າໜ້າຈະເປັນໝ່ອງປືນຍັດອອກມານີ້. ເອົ້າ ແຕ່ສະໄໝຕະກີ້ບໍ່ນີ້? ຕັ້ງແຕ່ສະໄໝຝຣັ່ງຄອງກີ້ພຸ້ນໃດ໋. ໄປທາງເຂົ້າທາງໃດເນາະ? ມັນມີເບິ່ງເນາະ ພຸ້ນເດ້ ທາງເຂົ້າພຸ້ນ ທາງໜ້າ ອັນບໍ່ນຸ່ງ ໂອ້ ເດ້ທາງ ມາຈັກເສັ້ນນັ້ນນະ ລອງ ໂອ້ ຫາເດ້ 40 ລະດັບ 40 ຍິງເຂົ້າບໍ່? ໂອ້ຍ ບໍ່ເຂົ້າດອກ ບໍ່ເຂົ້າດອກ ປືນຄົກກໍຍັງບໍ່ເຂົ້າ. ອັນນີ້ຮະ ມາເບິ່ງຄັກແລ້ວ ຈັ່ງໃດບັດ ສະໄໝນັ້ນມີປູນບໍ່ເນາະ? ຮະ ເຈົ້າວ່າປູນບໍ່? ປູນ ປູນມີແລ້ວອ້າຍ ອັນຄືແບບອັນປະຕູໄຊຢູ່ນັ້ນ ປູນຄືກັນ ແຕ່ວ່າແຂງແກ່ງນີ້ເນາະ ລຸ້ນດີເລີຍ ລຸ້ນດີເລີຍນີ້ ເບິ່ງຈັບຈົນຊິເປັນຄົມເນາະ ແບບສະໄຕລ໌ເອົາມືຫວ່ານໃສ່ແລ້ວນະນີ້. ຈັກປີເລີຍ? ມືລູບໃສ່ເລີຍ. ເບິ່ງເດີ ເບິ່ງເດີ ເຮົາຊິສະແກນໃສ່ອັນ AI ເຮົາກ່ອນ. ວ່າຈັກປີລະ? ຕັ້ງແຕ່ 75 ບໍ່? ບໍ່ ກວ່າແຫຼະ ບໍ່ຮູ້ວ່າລຸງ ປະມານນັ້ນແຫຼະ. ຕັ້ງແຕ່ອັນຝຣັ່ງ ເກີດມາເຫັນໂລດວະ. ຂ້ອຍຢ້ານມັນຕັ້ງແຕ່ຝຣັ່ງມາຢູ່ຄອງເມືອງ ຕັ້ງແຕ່ຕະກີ້ນີ້ເປັນເມືອງຝຣັ່ງແຫຼະ. ອັນນີ້ 74 ເນາະ ຄືບໍ່ຕຽງເວົ້າຫັ້ນແຫຼະ ເຊໂນຫັ້ນເດ. ໂດຍ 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 ເຊໂນກໍຄືບໍ່ເອົາແລ້ວຫັ້ນເດ. ອັນນັ້ນ ແຕ່ວ່າແຕ່ກີ້ແລ້ວ ແຕ່ຝຣັ່ງຄອງເມືອງເຕີບແລ້ວພີ່ນ້ອງ. ແຕ່ກໍບໍ່ມີລູກປືນ ເບິ່ງໜ້ອຍເນາະ. ໂລກນີ້ຄືອະໄລ? ແຕ່ມັນເປັນຄ້າຍທະຫານ ແຕ່ວ່າເຫຼັກໃຫຍ່ເດ້ເນາະ ຕາມເບິ່ງ ແຕ່ວ່າເຫຼັກນຳບໍ່? ນີ້ ນີ້ແຫຼະເນາະ ເຫຼັກ ເຫຼັກ ນີ້ ແຕ່ເປັນຄ້າຍທະຫານນະ ພໍ່ນົງ. ນີ້ບໍ່? ແມ່ນ ເປັນຄ້າຍທະຫານເກົ່າ ອັນນີ້ນະ ເພິ່ນວ່ານະ ຄ້າຍທະຫານເກົ່າ ແຕ່ກີ້ກໍໝ່ອງເພິ່ນລົບມັນຫຍັງກັນນັ້ນແຫຼະ. ຊິບໍ່ມີບໍ່ນັ້ນ ລະເບີດເບດ? ກໍຊິມີຢູ່ ແຕ່ກີ້ເພິ່ນເກັບເອົາເບິດລະ. ເບິດລະບໍ່? ລົງ ລົງອົບແລ້ວນະ. ບໍ່ແມ່ນແລ້ວ ເຕົາອົບຢາສູບ ບໍ່ແມ່ນແລ້ວ ອົບຢາສູບຫຍັງ. ແຕ່ວ່າປ້ຳ ປ້ອມເນາະ ເປັນປ້ອມອັນ ເປັນປ້ອມອັນ ຂອງທະຫານ ເດ້ເຫຼັກ ປ້ອມໃຫຍ່ໜຶ່ງ. ແຕ່ບໍ່ຮູ້ວ່າມັນຊິເປັນເພິ່ນໄວ້ຍິງກັນບໍ່ ຫຼືວ່າຈັ່ງໃດ ເຮົາບໍ່ຮູ້ເລີຍ. ເປັນປ້ອມ ເປັນປ້ອມຢູ່ເນາະ. ເອົາ ເຮັດຫຍັງບໍ່ໄດ້ແລ້ວນີ້ເນາະ ເປັນດິນລັດແລ້ວເນາະ ເຂົາໃຫ້ປະເລີຍແບບເນາະ. ເພິ່ນກໍບໍ່ອະນຸລັກໄວ້ ເຮົາກໍບໍ່ຮູ້ຈັກເພິ່ນເຮັດແບບໃດ ເຮົາກໍບໍ່ຈັກ. ແຕ່ກໍບໍ່ກ້າເຮັດວົນເນາະ ມີຖິ້ມຂີ້ເຫຍື້ອໃສ່ນີ້ຊະ. ເຫຼັກກໍເນາະ ລະດັບ ບໍ່ແມ່ນວ່າກໍ່ໄດ້ເນາະ ເທບໍ່ ຫຼືວ່າປ້ຳຫຍັງ ເຮົາກໍບໍ່ຮູ້ນະ. ປ້ອມຫັ້ນແຫຼະ ປ້ອມຍາມເຂົາ. ຂະໜາດເນາະ. ບໍ່ຮູ້ທີ່ໄປທີ່ມາຂອງອັນ ໂພອີ່ຫຼີເນາະ. ຫຼືວ່າ ໄດ້ໄວ້ 15 ເມດ. ໃຊ່ ນີ້ແຫຼະ ໄດ້ແລ້ວ. ຄວາມຄິດເຈົ້າ ເຈົ້າວ່າແມ່ນຫຍັງອະ? ຈັກກັນແລ້ວນີ້ ເຫັນແຕ່ຢູ່ໃນຄ້າຍທະຫານ. ຕະກີ້ຍັງຊິມີຫຼັງຄາພ້ອມເບິ່ງ. ເຫັນຄ້າຍທະຫານຄືຢູ່ໜັງເນາະ ໜັງກໍມີແຕ່ຢູ່ຫັ້ນແຫຼະ. ເຢັນລະໝອກເລີຍມັນເນາະ. ແລ້ວກໍເຍືອງເນາະ. ບໍ່ ຂ້ອຍຄິດວ່າເພິ່ນຊິໃສ່ເປັນສອດເຂົ້າໄປຫັ້ນນະ ແລ້ວກໍຍື່ນປ້ອນປືນມາ ແບບຍາມຫັ້ນນະ ແບບຍາມ. ບໍ່ຜິດຕິເນາະ ເຮົາເວົ້າເນາະ ປືນເນາະ. ບໍ່ຜິດຫຼໍ? ຢ້ານເດ້ ຍັງຊ່ອງດຽວພີ່ນ້ອງ ເວົ້ານ້ອງກັນ ບໍ່ກ້າຕັ້ງໃໝ່ ກະເບິ່ງກ່ອນ. ບໍ່ເບິ່ງ ຕັ້ງລອງ ອັນ ຕົວນັ້ນບໍ່ຜິດປືນ ແຕ່ວ່າອັນອາວໍອັນຜິດຕົວນະ. ອັນນີ້ອາວໍ ຕົວນັ້ນນະ ເພິ່ນບໍ່ຮູ້ເນາະ. ເຮົາເວົ້າປືນເພິ່ນບໍ່ຮູ້. ເຄີຍຖາມອັນນັ້ນ AI ເພິ່ນບໍ່ຮູ້ປືນ. ເຄີຍຖາມມັນ AI ບໍ່? ຄືລອງຖາມ AI. ຮັກຢູ່ ຮັກແພງແນ່ນອນ. ຕົວນີ້ບໍ່? ເຂດນີ້ແພງເນາະ ເຂດນີ້ເນາະ. ແພງເຕີບຢູ່. ແຕ່ວ່າຢູ່ບ້ານບ່າວນົງນີ້ ຄັນໜຶ່ງຫີນຍາມນີ້ປະມານ 6 ລ້ານ 5 ລ້ານ. ຂະໜາດບ້ານຈະມີພູເຂົານະ. ບ້ານນັ້ນໄດ້ຫີນຕົວນີ້ ໂດຍ. ບ້ານຂ້ອຍມັນບໍ່ມີພູເຂົາຊິຊ່ຳໃດ. ເອົາຫີນອີ່ຫຍັງຄື ອັນຫີນແບບນັ້ນ ຕອນນັ້ນແພງເດ້ 9 ລ້ານ. ຫີນຂອງ. ໂດຍ ຫີນຂອງ 9 ລ້ານ ໄປ ໄປ ເພາະວ່າຢູ່ໄທເນາະ. ເພື່ອນເກົ່າ ລາວໃຕ້ຄືກັນຫັ້ນແຫຼະ ແຮງຄັກ. ບ້ານເມືອງໄທເພື່ອນຄືກັນ. ເອີຍ ຢ້ຽມຢາມບ້ານບ່າວຍາວພີ່ນ້ອງເນາະ ອຸດົມສົມບູນຄັກອີ່ຫຼີ. ຍາມກາງຄືນຂຽດແອດໆເນາະ. ໂດຍ ຂຽດກັນ ອັນເຈດຕະນາແຫຼະ. ບັນຍາກາດຄັກແນ່ນະ ແອດໆໆ. ເພື່ອນເວີຍ ຍ່າງຂຶ້ນເຮືອນລາວ ຍ່າງຂີ້ດິນແລ້ວຂຶ້ນເຮືອນອີກ. ເພື່ອນ ຂຶ້ນມາໂລດ. ໄປ ກັບກ່ອນບັດນີ້ເດີ. ຂອບໃຈຫຼາຍເດີ. ບໍ່ເປັນຫຍັງ ບໍ່ເປັນຫຍັງ. ບໍ່ໄປນຳກັນບໍ່? ໄປ ໄປຕາມເພິ່ນກັນໄປນະ. ໂດຍ ໂດຍ ນັ້ນແຫຼະ ຂອບໃຈຫຼາຍທາງ ເປັນຫຍັງເວີຍ. ເຈົ້າໄປເນາະ ເພິ່ນ ໂດຍ ໂດຍ ໄປຫຼິ້ນນຳແດ່ ນີ້ແຫຼະພີ່ນ້ອງເອີຍເນາະ ກະຍັງບໍ່ແລ້ວຄັກບໍ່ນົງເອີຍ. ໂອ້ຍ ດີແລ້ວສ່ຳນີ້ ເອົານົງແຮງຍັງໃກ້ເນາະ ແຕ່ຂໍເຮັດ ທາງໃນຫຍັງກໍຍັງບໍ່ໄດ້ຕິດເລີຍ ຫ້ອງນອນຫ້ອງຫຍັງກໍແບບຊີ້ເລີຍ. ຈະເລີນສຸກ ຈະເລີນສຸກ ບ້ານຈະເລີນສຸກ ບ້ານຈະເລີນສຸກ ເມືອງເຊໂນເນາະ ເມືອງເຊໂນບໍ່? ເມືອງ ເມືອງອຸທຸມພອນ ເມືອງອຸທຸມພອນ ເຊໂນບໍ່ແມ່ນເມືອງບໍ່? ເຊໂນນີ້ເປັນຊື່ ຊື່ເນາະ ໂອ້ ຊື່ຄື ນ້ອງເຂົ້າໃຈຜິດ ບ້ານເຊໂນກໍມີ ແຕ່ວ່າມັນທົ່ວເຊໂນກໍກວມລວມເບິດ. ໂດຍ ໂດຍ ເຊໂນ ເປັນຕະຫຼາດເຊໂນ ເຊໂນ ມັນກໍຄື ຝຣັ່ງແຕ່ງຕັ້ງເນາະ ວ່າແທ້ ມັນຝຣັ່ງແຕ່ງຕັ້ງ ເຊໂນຄືບໍ່ເອົາແລ້ວ ໂນ ໂນ ໂນ. ແຕ່ວ່າເມືອງອຸທຸມພອນຊື່ເນາະ. ແມ່ນໆ ກຳໄດ້ຍິນວ່າຊັ້ນ ເອົ້າ ໂນ ໂນນີ້ຄືບໍ່ ບໍ່ ໂນນີ້ບໍ່ ບໍ່ເບົາເນາະ ຊັ້ນແຫຼະເດີ ກັບກ່ອນ ຢ້ານບາງທີກໍມື້ອື່ນກໍໄດ້ກັບແຫຼະ. ຖ້າວ່າຊິກັບຈັກໂມງເວີຍ? ກໍເບິ່ງກ່ອນ ບ່າວຕຽງເພິ່ນນັ້ນແຫຼະ ເພາະຖ້າວ່າມື້ນີ້ກໍໄປ ເພິ່ນຊິພາໄປໃສກໍໄປ ແລ້ວກໍມື້ອື່ນກໍໄປ ເມືອກໍປະມານ 1 ໂມງຫັ້ນແຫຼະ ເມືອ 1 ໂມງ 2 ໂມງຫັ້ນແຫຼະ ເພາະວ່າບໍ່ເມືອຄ່ຳ ຢ້ານນັ້ນແຫຼະ ເພາະວ່າ ບ່າວນົງກໍບໍ່ຮູ້ເນາະ ເສັ້ນທາງ ນີ້ກໍຄັນມາລຳພັງຂັບລົດ 70-80 ນີ້ກໍຄ່ຳພໍດີ ພໍດີ 4-5 ໂມງ ປະມານນັ້ນ ຮອດ ປະມານ 6 ໂມງພຸ້ນແຫຼະ 6 ໂມງ 7 ໂມງພຸ້ນແຫຼະ ເທື່ອກໍຕາມ ເພື່ອເຮົາຈອດເຂົ້າຫ້ອງນ້ຳຫ້ອງໃນ ຕາມທີ່ເຄີຍແລ່ນນະ ພີ່ນ້ອງເອີຍ ປະມານນັ້ນ ຂັບລົດລາວບັດສົກແຕກອີກ ທາງບ່າວຕຽງວ່າຢາກໃຫ້ໄປຫາເຊັກລົດເຊັກລາງອີກກ່ອນເນາະ. ໄດ້ແລ້ວ ມີແຕ່ໄປເຊັກຢູ່ເຮືອນພຸ້ນແຫຼະ ບໍ່ຍາກດອກ ເພາະມັນກະລົບກວນຫຼາຍແຫຼະ ເນາະ ລົບກວນເລື່ອງຫຍັງ? ລົບກວນລາວຫຼາຍແຫຼະ. ທີ່ຈິງກໍຢາກໃຫ້ຢູ່ເຫິງກວ່ານີ້ແຫຼະ ພີ່ນ້ອງເອີຍ ມື້ໜ້າ ມື້ໃດ ຊິໄດ້ພາໄປຢ້ຽມ ໄປຢາມເຂດນັ້ນເຂດນີ້ນຳແດ່. ມື້ໜ້າມື້ໃນພຸ້ນແຫຼະເດີ ພາມາອີກ ມານີ້ເກັບເງິນເກັບຄຳແຫຼະ ເປັນໄງເນາະ ໄດ້ພາບັດມາ ບັດນີ້ເປັນວຽກເປັນງານມາ. ໂດຍ ອັນນີ້ເປັນແບບມາບຸນຊື່ໆ ເປັນໄງເນາະ ບໍ່ໄດ້ວ່າມາ ອັນນັ້ນ ໄປທ່ຽວຫຍັງດອກ ບໍ່ແມ່ນ ແຕ່ວ່າ ໂດຍ ທີມງານເພິ່ນວ່າຕ້ອນຮັບ ບ່າວນົງກໍມາຮອດເຮືອນຊານ ແຕ່ລະເຮືອນທີ່ເພິ່ນເຊີນໄປ ເປັນໄງເນາະ ກໍບໍ່ໄດ້ມາທ່ຽວນະ ມາເອົາບຸນ ເພາະວ່າ ໂດຍ ບ່າວຕຽງເພິ່ນກໍບອກວ່າ ໄປເອົາບຸນເດີ ເພິ່ນວ່າບຸນໃຫຍ່ ສຳລັບທີ່ເຮົາເອີ້ນວ່າເຊື່ອຖືສາສະໜາພຸດນັ້ນແຫຼະເນາະ. ຊາວສາສະໜາພຸດເຮົາກະ ຖືວ່າໃຫຍ່ສຸດ ຄັ້ງແລກເລີຍ ຄ້າຍໆວ່າຄັ້ງແລກຂອງປະເທດລາວທີ່ເອົາພາສາບາລີມາແປເປັນ ລາວ ພະໄຕປິດົກທີ່ມາແປເປັນລາວເລີຍນະ. ໂດຍ ຄືຢູ່ໄທນີ້ມີແຕ່ດົນແລ້ວພີ່ນ້ອງ ແຕ່ວ່າຢູ່ລາວເຮົານີ້ ອາດຊິຄັ້ງແລກນະ ເທື່ອແລກພີ່ນ້ອງ. ໂດຍ ຄືເພິ່ນແປມາໃຫ້ເລີຍນະ ແຕ່ກີ້ ໂດຍ ມີແຕ່ເປັນຄຳສັບພາສາອັນບາລີເພິ່ນຊື່ໆ ພີ່ນ້ອງເນາະ. ໂດຍ ກໍດີມົກດີໃຈ ຂອບມົກຂອບໃຈໝູ່ຄູ່ຫຼາຍໆ ໂດຍ ທີ່ມາຢ້ຽມມາຢາມກັນ. ໂດຍ ຂອບມົກຂອບໃຈຫຼາຍແຫຼະ ໂຄງການຂອງຕອນນະ ທັງບ່າວບີເພິ່ນເນາະ. ໂດຍ ບີເຊໂນບໍ່? ບີ ບິກ ບິບໍ່? ບີ ບ່າວບີ Channel ບໍ່? ບີ ມີສອງຊ່ອງ ສອງຊ່ອງນີ້ເນາະ. ຕິດຕາມຊ່ອງເພິ່ນ ບ່າວບີເຊໂນເນາະ ແຕ່ວ່າເຫັນໃນຊ່ອງບ່າວລີແຫຼະ ແຕ່ບໍ່ຮູ້ ແຕ່ຮູ້ແຕ່ ຍັງບໍ່ເຄີຍ ບ່າວຕຽງເພິ່ນໄປຖ່າຍບໍ່ນະ ຢູ່ເຮືອນເຈ້ນ້ອຍເພິ່ນນັ້ນແຫຼະ ກະເບິ່ງຢູ່. ເປັນຫຼານສາວນ້ອຍ ຫຼານແມ່ມິກ ເປັນຫຼານ ເປັນຜູ້ໃຫຍ່ ເປັນຜູ້ນ້ອຍ ເປັນທີ່ເຮົາ ເວົ້າງ່າຍໆ ຖ້າເຮົາເດືອດຮ້ອນ ຫຼືວ່າບໍ່ທ່ວງບໍ່ທັນ ກະເລື່ອງການເງິນຊະ. ໂດຍ ໂດຍ ແລ່ນເຂົ້າໄປຫາເພິ່ນຫັ້ນນະ ກ່ຽວກັບການເງິນ ການເງິນນ້ອຍ ຄືຊິຮູ້ດີຢູ່ພີ່ນ້ອງເອີຍ. ຄຸມລາວ ຢູ່ເຊໂນ ຈັ່ງຊັ້ນເດີ ກັບກ່ອນເດີ. ໄປນຳກັນນັ້ນແຫຼະ ໄປນຳກັນບໍ່? ນັ້ນແຫຼະ ກັບກ່ອນເດີ. ໂດຍ ໂດຍ ຂອບໃຈຫຼາຍ ໄປນຳກັນ. ໄປພີ່ນ້ອງເອີຍ ຫຼາຍໝ່ອງແວະເນາະ. ໂດຍ ໂດຍ ບໍ່ວ່າບ່າວຕຽງເພິ່ນກໍແຊັດມາ ບ່າວດີ ເພິ່ນບໍ່ຕຽງອີກພີ່ນ້ອງເອີຍ. ໂດຍ ຖາມເພື່ອນພຸ້ນ. ໂດຍ ເອົາ ກະຂອບອົກຂອບໃຈທັງຜູ້ໃຫຍ່ FC ທຸກທ່ານພີ່ເນາະ ທີ່ຕິດຕາມຮັບຊົມ ກະຂອບອົກຂອບໃຈທັງບ່າວຍາວ ແລະ ຄອບຄົວ ໂດຍ ທີ່ຕ້ອນຮັບບ່າວນົງຢ່າງເຕັມທີ່ພີ່ເນາະ. ເພິ່ນໄປຈັກຊິເຮົາຊິຕ້ອນຮັບຈັ່ງໃດພີ່ເນາະ. ເອົ້າ ຫຼາຍທີ່ສຸດພີ່ເນາະ. ຂອບອົກຂອບໃຈຫຼາຍຫັ້ນແຫຼະ. ກະຢູ່ດີມີແຮງໝົດສູ່ສູ່ຄົນເດີພີ່ນ້ອງເດີເນາະ. ໂດຍ ຂອບອົກຂອບໃຈຫຼາຍ. ພົບກັນໃໝ່ຄລິບໜ້າເນາະ. ຄລິບນີ້ ໂດຍ ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ. ສະບາຍດີ. ໂດຍ ສະບາຍດີ.